ຊ້ອມເພື່ອກະກຽມຊິໄປແຂ່ງຢູ່ແກ້ງກອກເມືອງຈຳພອນ. ອັນນີ້ຄືທີມງານຂອງບ້ານໜອງລຳຈັນເຮົາ ກຳລັງພາກັນຝຶກຊ້ອມກັນຢ່າງໜັກ. ເຖິງຊິຊະນະຫຼືບໍ່ຊະນະກະບໍ່ສຳຄັນດອກເນາະພີ່ນ້ອງເນາະ ເພາະວ່ານ້ຳໃຈກິລາເຮົາ ມີແຂ່ງກະຕ້ອງໄປເນາະ ເພິ່ນຮຽກເຊີນເຮົາກະຕ້ອງໄດ້ໄປຮ່ວມ ຊິແພ້ຫຼືຊະນະກະບໍ່ສຳຄັນ. ໃສ່ຄວາມພາກບໍ່? ໃສ່ເບີດ. ຍັງບໍ່ໄດ້ໃສ່ ໃສ່ດັງດຽວ. ໄປ ໄປ ໄປ. ງັດແຮງໆແດ່ ໃນຊາຍແດນນະ ງັດແຮງໆແດ່ ຖູໄປນຳເດີ ຖູໄປນຳ. ເບິ່ງແລ້ວກະເປັນຕາມ່ວນນຳເຂົາເຈົ້າຢູ່ພີ່ນ້ອງ ໄວລຸ້ນບ້ານເຮົາເອົາໃຈໃສ່ຂະໜາດ. ຈັ່ງໃດກະເປັນກຳລັງໃຈໃຫ້ຊ່ອຍກັນແດ່ເດີພີ່ນ້ອງເຮົາ ກົດໄລໃຫ້ເຂົາເຈົ້າແດ່ ກົດຕິດຕາມຊ່ອງສົມພອນສຽງສະຫວັນໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ສີພາຍບ້ານເຮົາເນາະ. ເອົາ ສູ້ໆເດີ ສູ້ເດີພີ່ນ້ອງ ໄວລຸ້ນບ້ານເຮົາ ນັກສີພາຍ. ເດີ ສຽງຫ້າມຂາດເດີ ໃຫ້ມັນຈົບເດີ.